ໃນຕອນເຊົ້າຂອງວັນທີ 1 ພະຈິກ 2013 ນີ້, ທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ໄດ້ໃຫ້ກຽດເຂົ້າຮ່ວມພິທີເປີດຂະບວນການນຳໃຊ້ນ້ຳຊົນລະປະທານເພື່ອການຜະລິດລະດູແລ້ງປະຈຳປີ 2013 ຫາ 2014 ຢູ່ເມືອງປາກງື່ມ ນະຄອນຫຼວງວຽງຈັນ, ເຊິ່ງມີທ່ານ ຄຳຜາດ ສຸລິນພູມມີ ລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ປ່າໄມ້, ທ່ານຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນວິຊາການທີ່ກ່ຽວຂ້ອງເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ, ທ່ານ ວົງເດືອນ ບຸນຍະແສງ ເຈົ້າເມືອງເມືອງປາກງື່ມ ໄດ້ຂຶ້ນລາຍງານສະພາບຊົນລະປະທານທົ່ວເມືອງປາກງື່ມ, ການສ້າງຂະບວນການອະນາໄມຄອງເໝືອງຈຳນວນ 500 ກວ່າຄົນ ແລະ ການກະກຽມປ່ອຍນ້ຳຊົນລະປະທານເພື່ອຮັບໃຊ້ເຂົ້າໃນການຜະລິດລະດູແລ້ງ ແລະ ວຽກງານທີ່ກ່ຽວພັນຕ່າງໆ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ໃຫ້ກຽດຂຶ້ນໂອ້ລົມ, ເຊິ່ງທ່ານໄດ້ເນັ້ນໃຫ້ການນຳຂອງເມືອງ ກໍຄືວິຊາການ ຈົ່ງໄດ້ເອົາໃຈໃສ່ເປັນພິເສດກ່ຽວກັບການເປີດປິດນ້ຳ ຫຼື ສະໜອງນ້ຳໃຫ້ທົ່ວເຖິງແຕ່ລະບ້ານ ກໍຄືຄອບຄົວທີ່ປູກພືດລະດູແລ້ງ. ທັງນີ້ກໍເພື່ອຮັບປະກັນໄດ້ໃນແຜນການຜະລິດລະດູແລ້ງໃຫ້ໄດ້ຕາມຄາດໝາຍທີ່ວາງໄວ້. ຈາກນັ້ນກໍໄດ້ລັ່ນຄ້ອງເກົ້າບາດ ເພື່ອເປີດການນຳໃຊ້ນ້ຳຊົນລະປະທານທົ່ວເມືອງປາກງື່ມຢ່າງເປັນທາງການ. ນະຄອນຫຼວງວຽງຈັນມີແຜນສະໜອງນ້ຳຊົນລະປະທານເພື່ອຮັບໃຊ້ລະດູແລ້ງສົກປີ 2013 ຫາ 2014 ໃນເນື້ອທີ່ 18,200 ເຮັກຕາ. ໃນນັ້ນເມືອງປາກງື່ມມີເນື້ອທີ່ 3,346 ເຮັກຕາ, ມີຊົນລະປະທານທັງໝົດ 16 ແຫ່ງ, ເປັນລະບົບຈັກສູບນ້ຳຢູ່ເທິງເຮືອແພ 15 ແຫ່ງ ແລະ ເປັນລະບົບແກນງ່ຽງໜຶ່ງແຫ່ງ. ນອກນັ້ນຍັງໄດ້ມອບໂອນໃຫ້ກຸ່ມຊາວນາຄຸ້ມຄອງໄປແລ້ວເກົ້າແຫ່ງ. ສຳລັບຂໍ້ຄົງຄ້າງຜ່ານມາ, ຈັກສູບນ້ຳຈຳນວນໜຶ່ງເປ່ເພ, ຄອງເໝືອງຊຸດໂຊມ, ທຶນຮອນນຳໃຊ້ເຂົ້າໃນການບູລະນະສ້ອມແປງມີຈຳກັດ. ດັ່ງນັ້ນ, ໃນປີນີ້ຈຶ່ງເຮັດໃຫ້ຄວາມອາດສາມາດສະໜອງນ້ຳຊົນລະປະທານຕາມເງື່ອນໄຂຕົວຈິງຈາກການສະໜອງນ້ຳໃນເນື້ອທີ່ 5,000 ເຮັກຕາ ໃນເມື່ອກ່ອນຫຼຸດລົງມາສະໜອງນ້ຳໄດ້ພຽງ 3,346 ເຮັກຕາ ແລະ ມີແຜນການຊອກແຫຼ່ງທຶນສ້ອມແປງໃຫ້ຄືນດີໃນປີຕໍ່ໜ້າ. ຈາກນັ້ນ, ທ່ານເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະຍັງໄດ້ໄປເບິ່ງໂຄງການປູກພືດຜັກປອດສານພິດ ຢູ່ບ້ານທ່າຊ້າງ ເມືອງປາກງື່ມຕື່ມອີກ, ເຊິ່ງເຫັນວ່າໄດ້ຮັບໝາກຜົນ, ຂາຍດີ, ມີເງິນໃຊ້ ແລະ ໄດ້ຮັບຄຳຍ້ອງຍໍຊົມເຊີຍຈາກຫຼາຍໆພາກສ່ວນ. ພ້ອມກັນນັ້ນຍັງໄດ້ໄປເບິ່ງການປູກເຫັດນາງຟ້າຂອງພໍ່ແມ່ປະຊາຊົນຢູ່ບ້ານນາປົງ ກຸ່ມສິນໄຊ, ເຊິ່ງປູກເປັນຂະບວນການເກືອບທຸກໆຄອບຄົວ, ເຮັດໃຫ້ມີລາຍຮັບພໍກຸ້ມຢູ່ກຸ້ມກິນໄດ້ລະດັບໜຶ່ງ.